ອ້າວ ກະທັກທາຍສະບາຍດີຕອນຄ່ຳໆ ມື້ນີ້ທີມງານຄົນຫາກິນນີ້ກະໝານ ມັກເວີ ລົງມານອນແມ່ນ້ຳລຳ ລົງມານອນສາຍເຊນວນຄືນໜຶ່ງ ມື້ນີ້ກະເປັນຄືນທີສອງ ພານຮຽງເພິ່ນກະຈັດໃຫ້ ໝູປ່ານ້ຳໜັກປະມານ 50 ກິໂລ ຕອນນີ້ກະເອົາຂຶ້ນຫີງລົນຄວັນນີ້ ສຳເລັດເສັດສິ້ນ ໂອ້ ເນື້ອງາມ ນີ້ຄືກະດູກມັນ ພາກສ່ວນກະດູກ ແລະ ຫີງນະແມ່ນປາເຮົາສະເພາະຄືນນີ້ ເບິ່ງ ຖືວ່າທຸກໆຄັ້ງທີ່ທີມງານເຮົາລົງມາເຊນວນນີ້ ອາຫານນີ້ກໍລົ້ນຫຼາຍ ບໍ່ວ່າຊິເປັນປາເປັນເນື້ອໝາກເວີ ນີ້ ງາມ ນີ້ ຕອນນີ້ເນື້ອເຮົານີ້ກະແຫ້ງແລ້ວທຸກຄົນ ແລ້ວກະປານີ້ກະແຫ້ງໄດ້ທີ່ແລ້ວ ສ່ວນທີມງານເຮົານີ້ກະພາກັນອອກໄປໄຕ່ຕາກະບໍ່ທັນມາ ສ່ວນພານຮຽງເພິ່ນກະກຳລັງໄປ ຫວ່າງປະມານ 3 ໂມງກວ່າ ຊິເຂົ້າ 4 ໂມງ ເປັນຈັ່ງໃດນາຍພານ ໜາວບໍ່? ໂອ້ ໂອ້ ນີ້ ຮະ ຄິດຮອດເມຍບໍ່? ຄືຈະວ່າຄິດຮອດເມຍບໍ່? ວ້າວ ໂອ້ຍ ບອກວ່າຈຸ່ມໃສ່ສຳລີ ຄິດຮອດແລ້ວກໍໄຂອອກມາດົມ ຄິດຮອດລູກ ບໍ່ແມ່ນເປັນຂໍ້ອ້າງບໍ່ຈັກ. ຄືບັນຍາກາດຍາມເຊົ້າໆ ທີ່ແມ່ນ້ຳສາຍເຊນວນ ເຢັນທຸກຄົນ ຕອນນີ້ຕາເວັນກໍເລີ່ມຂຶ້ນແລ້ວນະ ລໍໝໍ້ເຂົ້າສຸກ ແລ້ວກະນາຍພານ ແລ້ວກະທັງຫົວໜ້າທີມ ແລ້ວກະພານສະບາຍ ກະຊິໄດ້ລ່ອງເຮືອໄປຢາມດາງ. ມື້ນີ້ກະເປັນຄືນທີຫ້າ ທີ່ທີມງານຄົນຫາກິນມາໃຊ້ຊີວິດໃນປ່າ. ນີ້ຄືຈຸດທີ່ເຮົາໄປຖິ້ມດາງມື້ນີ້ນະ ຢູ່ເຂດວັງຕິ້ວໃກ້ໆທັບ ບໍ່ໄດ້ໄປກວ້າງໄປໄກ. ຫ້ອງນ້ຳມັນໄຫຼມາເນາະ ເອົາຄືກັນ ໄຄແຕ່ວ່ານ້ຳມັນໄຫຼເລີຍ. ແມ່ນແຫຼະ. ແຊບບໍ່? ຄັກຢູ່ເດີ. ຍັງຄືເກົ່າຢູ່ເນາະ. ໄຄຍັງຄືເກົ່າ. ກຳແໜ້ນໆໂລດ ມັນຮ້ອນແນວນະ. ດຽວມັນກໍເສຍເອງດອກ ຕົວເລະໆ ຮະ ເນາະ ປະສົມກັນ ປະສົມເຂົ້າໄປມັນກໍເສຍ. ນີ້ ຫຼັງຈາກມາແລ້ວກະ ອາຫານເຮົານີ້ມີກ້ອຍປາ ສີມືພານຮຽງ ແລ້ວກະທີ່ສຳຄັນຄືປີ້ງປານີ້ ປີ້ງປານິນ ຫາກິນຍາກ. ຕົກມາ 2 ປີນີ້ ປານິນມັນເລີ່ມແຜ່ພັນແລ້ວ. ນີ້ຄືເນື້ອໝາກເວີເຮົາ ແລ້ວກະປາແຫ້ງນີ້ກະລວມໆແລ້ວກະ 40 ມັດ ກະຊິຕົກຢູ່ປະມານຄົນລະຫ້າມັດນະ. ແລະພາກສ່ວນໜຶ່ງກະປາປຽກເຮົາຍາມມາມື້ນີ້ກະຍັງບໍ່ທັນຄົວ. ນີ້ຄືປາປຽກເຮົາ ຊິເອົາເມືອແບບປຽກໆ ເພາະວ່າມື້ນີ້ນີ້ເປັນມື້ກັບບ້ານ. ສ່ວນໜຶ່ງກະຄືທີມງານຫົວໜ້າທີມເຮົາ ເພິ່ນກະຊິຢູ່ກັບພານທອງ ບ່າວຍາ ແລະນາຍພານ ພານໃຫຍ່ ພານສະບາຍ ພານຮຽງນີ້ຊິໄດ້ກັບມື້ນີ້. ນີ້ຄືພາກສ່ວນກະດູກໝູປ່ານ້ຳໜັກ 50 ໂລທີ່ໝານວານນີ້ ແລ້ວກະນີ້ເປັນປາແຫ້ງນີ້. ເຮັດຄືຈະງ່າຍໆເລີຍນະ ຄືຈະມີອັນນີ້ ໃຜເອົາກ່ອນ ເອົາກ່ອງນີ້ເດີ ມີປານິນນຳ. ເອີ ແມ່ນ. ໂອ້ ຂ້ອຍຊິເອົາກ່ອງນີ້ແຫຼະ ຫີງນີ້ແຫຼະ ມັນຈັ່ງລວບ. ເອົາ ຄົບບໍ່ແຫຼະຜູ້ປັນ ຈັງຫວະ ລະວັງບໍ່ໄດ້ເອງໄດ໋. ຍັງກ່ອງໜຶ່ງກໍຊິຄົບຫັ້ນລະວ່າເນາະ. ເພາະວ່າຜູ້ປັນນີ້ເອົານຳຫຼັງເດ້ເນາະ. ແນ່ ບໍ່ ຜູ້ໄດ້ຊິ ໂອ້ຍ. ເອົາ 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 ບາດນີ້ທຸກຄົນ ໃຜຍັງເອົາຕົວໃດກໍເອົານະ. ນີ້ ດຽວໃສ່ທໍ່ໄດ້ຕິ. ນີ້ ກ່ອນ ຊ້ຳທ້ອງມັນອັນນັ້ນ ອາຫານເຮົາ ດີແລ້ວບໍ່ແຫຼະ ໂອ້ ຄັກອີ່ຫຼີມື້ນີ້ ເມື່ອກັນເຂົາໄປແວ່ພວກເຮັດໃໝ່ ລອບປະຖົມມະເລີດ ນີ້ຄືພາກສ່ວນກະດູກເຮົາ ກະຊິປະມານນີ້ແຫຼະທຸກຄົນ ນີ້ນະ ອ້າວ ມາເດີ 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 ເອົາແມ່ໂອລ້ຽງ ໂອລ້ຽງ ຊົ່ວໂມງພຸ້ນແຫຼະ ຮອດບ້ານ ບາດນີ້ທີມງານເຮົາກະຊິໄດ້ກັບ ເຮົາມາໃຊ້ຊີວິດກະພໍດີ 7 ຄືນເລີຍນີ້ ເອົາ ໄປ ບາດນີ້ ເດີນທາງຕໍ່ທຸກຄົນ ໂອ້ ກະຈົນຄ່ຳຈົນມືດ ຕອນນີ້ກຳລັງຮອດຮ້ານຄ້າ ໂອ້ຍ ຄົນ ທີມງານເຮົາ ເອົາ ພັກຜ່ອນ ພັກຜ່ອນ ຈັ່ງໃດ ຜ່ານໂອລ້ຽງ ດັງຫັ້ນບໍ່ແມ່ນໄປດົມດາກອີຫຸ້ຍບໍ່ຈັກ ຄືເປັນມຸມໆເມົາໆ ໂອ້ ນີ້ ອູ້ ຜ່ານຮຽງນີ້ກໍນອນ ໄປໃສກໍເຮົາບໍ່ຢາກເອົາໄປນຳ ຂະຫຍັນວ່າເຮົາຄືໂອລິ ຫີນນີ້ ໂອ້ ສະຫຼັບຊັບຊ້ອນກັນເປັນຖ້ຳ ນີ້ກະເປັນອີກຖ້ຳໜຶ່ງທີ່ທີມງານນຳວິນຍາງເພິ່ນມາພັກນະ ຄັກເດ້ ເຮັດເປັນຮ້ານນອນສະບາຍ ທີມງານເຮົາ ນີ້ກະເປັນອີກຈຸດຊົມວິວ ງາມ ອູ້ ລົມ ເອົາ ຄ່ຳມືດເປີດຕາແລ້ວກໍຍັງບໍ່ທັນຮອດໃສ ໄປ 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 ເອົ້າ ພໍ ເຊັດແລ້ວ ເຊັດແລ້ວ ໝານສົ່ງທາງກັບບ້ານແລ້ວ ອູ້ ຍັງອີກ ຍັງອີກ ໝານແລ້ວ ລາຍກະເລັນ ນີ້ ນ້ອງໝາເຮົາກໍມາແຫຼະ ໂອ້ຍ ແລ່ນຈົນເມື່ອຍ ຄິດວ່າມັນເຫົ່າອີ່ຫຍັງ ແທ້ໆມັນເຫົ່າກິນໝາກລາຍ ຖ້າວ່າມັນເຫົ່າໝູນີ້ ມັນຊິເຫົ່າຈັ່ນໆເຂົ້າ ຖ້າພານຮຽງກ່ອນ ລາຍ ມາພີ້ ມາພີ້ເບິ່ງ ໂອ້ ໂຕທັອບ ພະເອກຂອງງານ ນ້ອງໝາເຮົາມັນໄລ່ໝູອີກແລ້ວທຸກຄົນ ພຸ້ນ ມັນໄລ່ເຂົ້າໄປໃນ ແຖວນີ້ໝູມັນເດືອດເດ້ ແຖວນີ້ນີ້ເປັນດົງໜອງອຽນ ໝູມັນເດືອດ ພານໃຫຍ່ເພິ່ນເຂົ້າໄປແລ້ວ ເອົ້າ ບໍ່ຍອມເມືອກ່ອນເນາະ ກຳລັງຮອດຫຼັງພູກັບ 2 ທຸ່ມ ເດີນທາງຕໍ່ບາດນີ້ ປ້າ 9 ໂມງພໍດີຮອດນີ້ ໂອ້ ເຮົາກໍປັ້ນຂີ້ປາກ່ອນ ນາຍພານເພິ່ນກໍກຳລັງຂົ້ວເນື້ອໝາກເວີ ນ້ຳໜັກ 4 ໂລ ເນາະ ໂອ້ຍ ມາດຕະຖານເລີຍ ມາດຕະຖານໄດ໋ນີ້ ບໍ່ໃຫ້ມີຕຳໜິເລີຍນະ ບໍ່ມີ ເອົາ ນີ້ ແບ່ງເປັນໄລຍະໄລຍະ ນີ້ຄືເນື້ອໝູປ່າ ນ້ຳໜັກປະມານ 20 ໂລ ກໍຊິປະມານນີ້ແຫຼະ ນີ້ຄືເນື້ອໝາກເວີເຮົາທີ່ໝານມານຳທາງ ນີ້ຄືເນື້ອໝູປ່າທີ່ເຮົາໝານມານຳທາງ ແລະນີ້ຄືປາປຽກ ປາແຫ້ງເຮົາກໍໄດ້ຫ້າມັດ.